ແຫ່ງທຳອິດໃນ ສປປ ລາວເນາະ ຫຼັງຈາກທີ່ເພິ່ນເປີດ. ສະບາຍດີທຸກຄົນ, ວິດີໂອນີ້ປ້າດາວດິນຈະພາທຸກທ່ານທຸກຄົນໄປເບິ່ງຈຸດທີ່ບໍ່ຄິດວ່າຈະຢູ່ໃນປະເທດລາວ, ແຕ່ວ່າຢູ່ໃນປະເທດລາວເຮົາ, ຢູ່ໃນນະຄອນຫຼວງວຽງຈັນເຮົານີ້ແຫຼະເນາະ. ຕອນນີ້ເຮົາຢູ່ບໍລິເວນດ້ານໜ້າມະຫາວິທະຍາໄລແຫ່ງຊາດ ຫຼືວ່າດົງໂດກເນາະ. ດຽວເຮົາຈະໄປຕາມນີ້ແລ້ວ ດຽວເຮົາຈະໄປຮອດທີ່ໄຟແດງດົງໂດກຢູ່ດ້ານໜ້າຂອງເຮົາແລ້ວ ດຽວເຮົາຈະລ້ຽວຊ້າຍໄປທາງເລກທີ 13 ໃຕ້ເນາະ. ຈຸດທີ່ເຮົາຈະໄປນີ້ຈະຢູ່ທີ່ຫຼັກ 15 ເນາະ. ດຽວເຮົາຈະມາເບິ່ງນຳກັນວ່າເປັນແນວໃດ ຈຸດທີ່ປ້າດາວດິນຈະພາທຸກຄົນໄປເບິ່ງນີ້ ເພາະວ່າຫຼາຍຄົນໄປຖ່າຍຮູບມາແລ້ວ ກໍຖາມວ່າຢູ່ປະເທດເພື່ອນບ້ານເຮົານີ້ຫວາ ຢູ່ຈຸດໃດຊະ? ແຕ່ຄວາມຈິງແລ້ວມັນຢູ່ໃນປະເທດລາວເຮົາເນາະ. ກໍເປັນສະຖານທີ່ທີ່ໜ້າສົນໃຈ ແລ້ວກໍເປັນສະຖານທີ່ທີ່ເອົາໄວ້ໄປພັກຜ່ອນຢ່ອນໃຈ ຜ່ອນຄາຍຫຍັງປະມານຫັ້ນນະ. ເປັນສະຖານທີ່ທີ່ຫຼາຍໆຄົນຢາກໄປເຊັກອິນ. ດຽວມື້ນີ້ປ້າດາວດິນຈະບອກເສັ້ນທາງໄປ ແລ້ວກໍດຽວເຮົາຈະໄປເບິ່ງບັນຍາກາດກັນຢູ່ຫັ້ນເນາະ. ນີ້ ດ້ານໜ້າເຮົານີ້ກໍຈະເປັນໄຟແດງດົງໂດກເນາະ. ຜູ້ໃດມາທາງປະຕູໄຊຫັ້ນນະ ຊື່ມານະ ກໍຄືຊື່ໄປເລີຍ ໄປຕາມເສັ້ນທາງເລກທີ 13 ໃຕ້ເນາະ. ນີ້ເຮົາມາທາງດົງໂດກ ມາຮອດນີ້ເຮົາກໍຊິລ້ຽວຊ້າຍ. ນີ້ເຮົາກໍຈະລ້ຽວຊ້າຍໄປຕາມເສັ້ນທາງເລກທີ 13 ໃຕ້. ເຂົາເຈົ້າກໍມາຂີດເສັ້ນຈະລາຈອນ ຍັງຂີດບໍ່ທັນແລ້ວເທື່ອນະ. ໄປກໍແມ່ນແຖວດອນນູນເນາະ ແຖວທາງໜ້າເຮົານີ້. ໂອ້ ມີຄົນຕ່າງປະເທດເຂົາເຈົ້າທ່ຽວແບບໂບກລົດໄປໄດ້ນີ້ ເຫັນບໍ່? ມັນຈະເປັນສະໄຕທ່ຽວແບບໂບກລົດໄປເລື້ອຍໆນະ ທີ່ຫຼາຍໆຄົນມັກເຮັດເນາະ ໂດຍສະເພາະຄົນຕ່າງປະເທດ ພີ່ນ້ອງເພື່ອນບ້ານເຮົາກໍ ຄົນໄທກໍມີບາງຄົນກໍເຮັດໄດ້. ປ້າດາວດິນເຫັນຄລິບເຂົາເຈົ້ານະ ເຂົາເຈົ້າກໍຊິໂບກລົດແບບນີ້ ໄປນຳລົດຜູ້ໂດຍສານຜູ້ນັ້ນ ບໍ່ແມ່ນລົດຜູ້ໂດຍສານ ເອົາລົດສ່ວນຕົວຂອງເຮົາຕິ. ຕົວຢ່າງວ່າເຂົາເຈົ້າໂບກ ເຂົາອາດຈະຈອດຖາມວ່າເຂົາເຈົ້າຊິໄປທາງໃດຊີ້ນະ. ສົມມຸດວ່າເຂົາເຈົ້າຊິໄປທ່າແຂກຈັ່ງຊີ້ເນາະ ເຮົາໄປຮອດແຕ່ເມືອງປາກງື່ມຊີ້ນີ້ ຫຼືເຮົາໄປຮອດແຕ່ປາກຊັນຈັ່ງຊີ້ ເຂົາເຈົ້າກໍຊິໄປເນາະ ແລ້ວກໍໄປລົງແຖວປາກຊັນ ແລ້ວກໍໂບກລົດຕໍ່ຊີ້ນະ ປະມານຫັ້ນ. ກໍຈະທ່ຽວແບບປະຢັດງົບ. ກໍມີຫຼາຍໆຄົນເຂົາເຈົ້າແບບທົດລອງວັດໃຈ ທົດລອງຄວາມມີເມດຕາຂອງຄົນປະເທດນັ້ນໆອີກ ກໍມີຫຼາຍໄດ໋. ແບບເຂົາເຈົ້າທົດລອງວ່າຈະມີຄົນມີຄວາມເມດຕາ ມີຄົນມີຈິດໃຈດີທີ່ຈະຮັບເອົາໄປບໍ່ ຈັ່ງຊັ້ນນະ ກໍມີນະ. ແຕ່ກໍຄືວ່າແຫຼະ ຄົນລາວເຮົາບາງທີເຮົາມັກຄິດໄປວ່າ ແບບຄັນເຮົາຮັບໄປແລ້ວ ເວລາເປັນຫັ້ນເປັນນີ້ມາຊີ້ນະ ເຮົາກໍມັນຫຍຸ້ງຍາກ ບໍ່ຢາກຮັບຜິດຊອບ ບໍ່ຢາກຫຍຸ້ງກ່ຽວອີ່ຫຍັງປະມານຫັ້ນນະ ກໍມີ. ຕົວຢ່າງວ່າເວລາໄຟໄໝ້ເຮືອນຈັ່ງຊີ້ນະ ບາງທີເຈົ້າຂອງເຮືອນກໍບໍ່ຢາກໃຫ້ຄົນອື່ນຂຶ້ນໄປຂົນເຄື່ອງຊ່ອຍເດ້ ແລ້ວກໍບາງທີຄົນອື່ນກໍຈະຂຶ້ນໄປຂົນເຄື່ອງຊ່ອຍ ກໍບໍ່ຢາກຂຶ້ນໄປ. ຄວາມຈິງຈິດໃຈຫັ້ນນະ ຢາກຊ່ວຍຢູ່ເນາະ ແຕ່ວ່າຄັນຂຶ້ນໄປຂົນເຄື່ອງອອກຈາກເຮືອນຊ່ອຍຈັ່ງຊີ້ນະ ບາດອັນນັ້ນອັນນີ້ເສຍມາ ລະຊິເວົ້າໃຫ້ກັບຄົນທີ່ຂຶ້ນໄປຊ່ອຍ ຫຼືວ່າເຈົ້າຂອງເຮືອນກໍບໍ່ຢາກໃຫ້ຂຶ້ນໄປຊ່ອຍ ແບບວ່າຢ້ານແຕ່ຄົນຂຶ້ນໄປແລ້ວຊິຖືໂອກາດໄປລັກເອົາອັນນັ້ນອັນນີ້ຊີ້ນະ. ມັນກໍມີຫຼາຍຮູບແບບຊີ້ນະ ກໍເລີຍວ່າສຸດທ້າຍມາກໍເລີຍວ່າບໍ່ໄດ້ຊ່ອຍເນາະ ກໍເລີຍກາຍເປັນອຸປະສັກໃນການທີ່ຈະສະແດງອອກເຖິງຄວາມມີນ້ຳໃຈ ເຖິງຄວາມມີເມດຕາທີ່ຈະຊ່ວຍເຫຼືອເພື່ອນມະນຸດນຳກັນໄປແບບນັ້ນນະ. ມັນອາດຈະມີເຫດການທີ່ເກີດຂຶ້ນແລ້ວນະ ຄົນກໍເລີຍແບບວ່າຄິດໄປ. ນີ້ເຮົາກຳລັງຈະຮອດວົງວຽນດອນນູນ ທາງໜ້າເຮົານີ້ ລົດກໍຫຼາຍໆ. ຕອນສວຍເດ້ນີ້ ປ້າດາວດິນມານີ້ ໃກ້ຈະຮອດ 12 ໂມງແລ້ວນະ. ນະຄອນຫຼວງວຽງຈັນເຮົາ ລົດກໍຈະຫຼາຍຕອນເຊົ້າ ຕອນສວຍ ຕອນແລງ. ຕອນສວຍຄົນກໍຈະອອກຫ້ອງລາຫ້ອງການກັນ ແລ້ວໄປຫາແນວຢູ່ແນວກິນ, ບາງຄົນກໍກັບຫໍກັບເຮືອນໄປກິນເຂົ້າກິນນ້ຳຈັ່ງຊີ້ເນາະ. ລົດກໍຈະຫຼາຍ ແຕ່ກໍຈະບໍ່ຫຼາຍເທົ່າກັບຕອນເຊົ້າກັບຕອນແລງ ເພາະວ່າບາງຄົນກໍຈະບໍ່ອອກຈາກຫ້ອງການເນາະ, ອາກາດກໍຮ້ອນແດ່ຊີ້ນະ, ບາງຄົນກໍເອົາເຂົ້າເອົານ້ຳໄປກິນ, ບາງຄົນກໍຍ່າງອອກມາກິນແຖວດ້ານໜ້າ ແຖວຂ້າງໆຫ້ອງການຈັ່ງຊີ້ເນາະ ກໍມີ. ນີ້ເຮົາຮອດວົງວຽນດອນນູນທາງໜ້າເຮົານີ້. ວົງວຽນດອນນູນອັນນີ້ເນາະ ຖ້າເຮົາລ້ຽວຊ້າຍກໍຄືຈະອອກໄປເສັ້ນທາງໝາຍເລກ 10 ອອກໄປທາງທ່າງ່ອນ ໄປທາງບ້ານເກີດ. ນີ້ເຮົາກໍຈະສືບໄປນີ້ ກໍຈະເປັນເສັ້ນທາງເລກທີ 13 ໃຕ້. ຈຸດທີ່ເຮົາຈະໄປກໍຄື ດັ່ງທີ່ໄດ້ເວົ້າມາ ຢູ່ທີ່ຫຼັກ 15 ຫຼັກ 15 ກໍກ່ອນຈະຮອດສະໜາມກິລາແຫ່ງຊາດຫຼັກ 16 ນະ ກໍຈະຢູ່ຕິດກັນຫັ້ນ. ບາດນີ້ກໍຍັງບໍ່ເຄີຍໄປດອກ ແຕ່ວ່າກໍມີໝູ່ໄປເນາະ ສອບຖາມເຂົາເຈົ້າວ່າຢູ່ຈຸດໃດຈຸດໃດ. ແຖວນີ້ເອີ້ນວ່າບ້ານຫຍັງເກາະ? ຕະຫຼາດຊ້າງເຜືອກ ບ້ານຊ້າງຫີນເນາະ. ອໍ ແຖວນີ້ເອີ້ນວ່າບ້ານຊ້າງຫີນເນາະ ກໍຈະຢູ່ແຖວທາງໜ້າເຮົານີ້ບໍ? ຈຸດທີ່ເຮົາຈະໄປນີ້ນະ. ບ້ານຊ້າງຫີນ ໜ້າຈະຢູ່ປ້ຳນ້ຳມັນນີ້ບໍ? ນີ້ ພໍມານີ້ກໍຈະເປັນປ້ຳນ້ຳມັນນີ້ ເຂົາເຈົ້າຈະບອກວ່າມີເຮືອນໄມ້ຄາເຟນະ ເປີດ 7 ໂມງຫາ 19 ໂມງ. ມີເຮືອນໄມ້ຄາເຟຢູ່ນີ້ ນີ້ເປັນປ້ຳນ້ຳມັນ PV Oil ຢູ່ນີ້ ເຮືອນໄມ້ຄາເຟ. ນີ້ຢູ່ທາງໜ້າເຮົານີ້ ຢູ່ທາງໜ້າເຮົານີ້ ເຫັນບໍ່? ບ່ອນຈອດລົດ ນີ້ທຸກຄົນ ນີ້ໆ ເຮົາມາຮອດແລ້ວ ມາຮອດແລ້ວ ດຽວຈະພາໄປເບິ່ງເດີ ນີ້ສວຍງາມເລີຍ. ຢູ່ບ່ອນນີ້ຈະເປັນປ້ຳນ້ຳມັນເນາະ ຈຸດທີ່ປາດາວດິນຈະພາທຸກຄົນມາກໍຄືເປັນຈຸດນີ້ ນີ້ ຈະເປັນຄາເຟເນາະ ເປັນເຮືອນໄມ້ຄາເຟ. ອັນນີ້ບໍ່ແນ່ໃຈວ່າໜ້າຈະເປັນເຮືອນເພິ່ນບໍ່ ໂຕນີ້ນະ. ນີ້ໆ ແລ້ວກໍນີ້ໄຮໄລ ເຂົາເຈົ້າມີຍົນເນາະ ເປັນສາຍການບິນລາວຫວາ PDRL ໂອ້ ເປັນຍົນ ATR ໜ້າຈະເປັນຍົນເກົ່າແລ້ວ ແລ້ວເພິ່ນກໍໜ້າຈະໄປຊື້ມາບໍ່ ຫຼືວ່າຈັ່ງໃດ. ຍັງມີຄຳວ່າລາວແອລາຍຢູ່ເນາະ ລາວແອລາຍ ຄາເຟແອລາຍ. ໂອ້ ທຸກຄົນ ງາມເດ້ນີ້. ຜູ້ໃດຢາກເຫັນຍົນ ຢາກເຫັນເຄື່ອງບິນກໍສາມາດມາເບິ່ງໄດ້ນະທຸກຄົນ. ນີ້ ສວຍງາມເລີຍນີ້. ບໍ່ແນ່ໃຈວ່າເພິ່ນໃຫ້ຂຶ້ນໄປນັ່ງດອກ ອາດຈະຕ້ອງໄປສັ່ງຄາເຟກັນບໍ່ ຫຼືຈັ່ງໃດເນາະ. ນີ້ ດຽວເຮົາຈະໄປສັ່ງຄາເຟກ່ອນ ບໍ່ແນ່ໃຈວ່າເພິ່ນຈະມີເປັນເຂົ້າເປັນນ້ຳພ້ອມບໍ່ ຫຼືຈັ່ງໃດນະທຸກຄົນ. ກໍເປັນເຄື່ອງບິນໂດຍສານ ເປັນເຮືອບິນໂດຍສານທີ່ເຮົາຫຼາຍໆຄົນອາດຈະເຄີຍໃຊ້ບໍລິການ ອາດຈະເຄີຍນັ່ງແລ້ວນະ ແຕ່ວ່າເພິ່ນບໍ່ໄດ້ເປີດປະຕູໄດ້ລະ. ໜ້າຈະບໍ່ໄດ້ໃຫ້ຂຶ້ນໄປເທື່ອບໍ? ໃນອະນາຄົດເພິ່ນອາດຈະໃຫ້ຂຶ້ນໄປນັ່ງກິນກາເຟຢູ່ເທິງຫັ້ນນະ. ນີ້ ດຽວເຮົາໄປສັ່ງແນວກິນກ່ອນທຸກຄົນ. ອັນນີ້ຈະຂຽນຄຳວ່າເຮືອນໄມ້ຄາເຟ ເຮືອນໄມ້ກາເຟນະ. ສວຍງາມເລີຍເດ້ ບັນຍາກາດ. ດຽວລອງໄປຈອບເບິ່ງ. ສະບາຍດີ. ອໍ ທຸກຄົນ ເພິ່ນມີອາຫານນຳໄດ໋ ເພິ່ນມີອາຫານນຳ. ລາຄາກໍບໍ່ໄດ້ແພງເດ້ ຕາມລາຄາປ້າຍທີ່ເຂົາເຈົ້າໃສ່. ມັນງາ ຕົ້ມເຂົ້າໜຶ່ງ ຊັອກໂກແລັດເຢັນໜຶ່ງ. ໂດຍ. ພໍດີເປັນ 80,000 ກີບເຈົ້າ. 80,000 ກີບ. ໂດຍ. ຂອບໃຈເດີ. ອັນນີ້ຈະເປັນຫ້ອງນ້ຳນະທຸກຄົນ. ຂໍອະນຸຍາດເຂົ້າຫ້ອງນ້ຳ ຫ້ອງນ້ຳຊາຍ ຫ້ອງນ້ຳຍິງ. ບັນຍາກາດຮົ່ມເຢັນ ຕົ້ນໄມ້ບັກໃຫຍ່ ແລ້ວກໍເສົາອີ່ຫຍັງກໍບັກໃຫຍ່ເນາະທຸກຄົນ. ເພິ່ນບອກວ່າຖ່າຍຮູບໄດ້ ຖ່າຍວິດີໂອໄດ້ເນາະທຸກຄົນ. ຮ້ານຄາເຟກໍຕ້ອງຖ່າຍໄດ້ຢູ່ແລ້ວເນາະທຸກຄົນ. ບັນຍາກາດໃນຮ້ານເນາະທຸກຄົນ. ແລ້ວມີປາມີຫຍັງ ມີປາມີຫຍັງ. ໃຫ້ມີຮ້ານສະດວກຊື້ ມີຫຍັງຢູ່ປ້ຳນ້ຳມັນນີ້ນຳ ແລ້ວກໍມີຫ້ອງນ້ຳໃຫ້ບໍລິການ ຫ້ອງນ້ຳບັກໃຫຍ່ ປາດາວດິນມັກມາແວ່ເຂົ້າຫ້ອງນ້ຳເນາະ ປ້ຳນີ້. ແລ້ວບໍ່ຮູ້ວ່າມີຮ້ານກາເຟຢູ່ນີ້ ກໍສາມາດໄປຍ່າງ ໄປນັ່ງຢູ່ນີ້ກໍໄດ້ເດ ບາດນີ້ມີໂຕະໃຫ້ນັ່ງນຳເດ້. ຢູ່ນີ້ກະ ຕົ້ນໄມ້ເບິ່ງ ຕົ້ນໄມ້ບັກໃຫຍ່ໆນີ້ ຫ້ອງນ້ຳຂອງປ້ຳຢູ່ພຸ້ນ ຂອງຮ້ານກາເຟກໍມີນະ ມັກອີ່ຫຍັງ ບັນຍາກາດໃນຮ້ານທຸກຄົນ ໃຫຍ່ແບບນີ້ເລີຍເນາະ. ໃຫຍ່ຫຼູຫຼາອະລັງການ. ດຽວເຮົາຈະນັ່ງກິນເຂົ້າ ແລ້ວກະດຽວກິນເຂົ້າແລ້ວຈະລອງສອບຖາມພະນັກງານ ເພິ່ນກະວ່າຍົນເຂົາເຈົ້າໃຫ້ຂຶ້ນໄປນັ່ງບໍ່ ຫຼືຈັ່ງໃດນະ ແລ້ວເພິ່ນອາດຈະຍັງບໍ່ທັນເປີດເທື່ອບໍ່ ຫຼືຈັ່ງໃດນະ. ດຽວຈະລອງສອບຖາມ ແລ້ວໄດ້ຂໍ້ມູນແລ້ວດຽວຈະບອກເດີ. ດຽວເຮົາໄປນັ່ງກິນເຂົ້າກັນ ຈະຖ່າຍດ້ານໃນຫຼາຍບໍ່ໄດ້ ອາຍເພິ່ນ ແລ້ວຢ້ານແຕ່ເຂົາເຈົ້າເວົ້າໃຫ້ ດຽວມັນບໍ່ເປັນສ່ວນຕົວຫັ້ນນະ ເພາະວ່າມີແຂກ ມີຜູ້ຄົນເຂົາເຈົ້າມານັ່ງກິນເຂົ້າກິນນ້ຳກັນຫຼາຍ. ນີ້ບັນຍາກາດທາງນີ້ ຄືອາຫານເຮົາ ອາຫານຖືວ່າຖືກເດ້ທຸກຄົນ ຮ້ານນີ້ນະ ບໍ່ແມ່ນ ເຂົ້າກັບໂກໂກ້ເຢັນນີ້ເນາະ ສອງອັນນີ້ບໍ່ໄດ້ຮອດແສນກີບເດ້ ສອງອັນນີ້ຄືວ່າເທົ່າໃດວະ 80,000 ກີບວະ. ດຽວວ່າດາວລິນຈະລອງເບິ່ງບິນ. ສ່ວນອັນແອລາຍຫັ້ນນະ ໂຕທີ່ມັນເປັນຍົນນະ ເປັນເຄື່ອງບິນຫັ້ນນະ ຕອນນີ້ເພິ່ນຍັງບໍ່ທັນເປີດເທື່ອ ເພິ່ນຍັງຣີໂນເວດຍັງບໍ່ທັນແລ້ວນະ ກໍໃຫ້ເພິ່ນຣີໂນເວດແລ້ວ ແລ້ວຫຼັງຈາກນັ້ນເພິ່ນຈະເປີດໃຫ້ກັບລູກຄ້າເຂົ້າໄປໃຊ້ບໍລິການໄດ້ນະ ຢູ່ທີ່ໃນຍົນຫັ້ນນະ ອາດຈະໄປນັ່ງຈິບກາເຟ ໄປນັ່ງກິນເຂົ້າຢູ່ໃນຍົນຫັ້ນໄດ້ເນາະ ແຕ່ຕອນນີ້ຍັງບໍ່ທັນເປີດເທື່ອນະ. ກໍຖືວ່າອາຫານຖືກເນາະ ດຽວຈະຂໍອະນຸຍາດກິນເຂົ້າກິນນ້ຳ ແລ້ວກໍດຽວຈະພາຍ່າງເລາະໄປແຖວນັ້ນເບິ່ງບັນຍາກາດອີກຕື່ມເນາະ. ນີ້ກໍຄືບັນຍາກາດໃນຮ້ານເນາະທຸກຄົນ ຕອນນີ້ເຮົາກໍກິນເຂົ້າກິນນ້ຳແລ້ວໆເນາະ ກໍອາຫານ 45,000 ກີບ ໂກໂກ້ເຢັນຂອງປ້າດາວລິນຊື້ຫັ້ນກໍຄື 35,000 ກີບ ລວມທັງໝົດ 80,000 ກີບເນາະທຸກຄົນ ກໍຖືວ່າໂອເຄເລີຍເດ້ ອາຫານບໍ່ໄດ້ແພງ ນ້ຳບໍ່ໄດ້ແພງ ແລ້ວກໍແຊບເນາະທຸກຄົນ ຄົນກຳລັງມາກັນ ຄົນມາຫຼາຍເດ້ທຸກຄົນ. ເພິ່ນກໍຍັງບໍ່ທັນໄດ້ເປີດໃຫ້ຂຶ້ນໄປເທື່ອນະ ກໍຍັງຢູ່ໃນຊ່ວງການຣີໂນເວດ ດັ່ງທີ່ໄດ້ເວົ້າມານະ. ຈັກໜ້ອຍເພິ່ນຣີໂນເວດແລ້ວ ແລ້ວເພິ່ນກໍຊິໃຫ້ຂຶ້ນໄປນະ ໃຫ້ຂຶ້ນໄປນັ່ງຊົມວິວຢູ່ດ້ານໃນນະ ໄປເບິ່ງບັນຍາກາດ. ກໍໜ້າຈະບາງຄົນບໍ່ໄດ້ຂຶ້ນຍົນຫັ້ນນະ ບໍ່ໄດ້ຂຶ້ນຍົນ ບໍ່ໄດ້ອັນນັ້ນ ກໍອາດຈະຫາໂອກາດມາຂຶ້ນຍົນຢູ່ນີ້ເນາະທຸກຄົນ. ມານັ່ງກິນເຂົ້າ ມານັ່ງຈິບກາເຟ ບັນຍາກາດກໍຈະຄ້າຍໆກັບເຮົາຂີ່ຍົນນະ. ບັນຍາກາດຮົ່ມເຢັນຂະໜາດເລີຍ ຕົ້ນໄມ້ໃຫຍ່ບັກຫຼາຍໆນີ້. ແຖວໃນຫັ້ນກໍຍັງເປັນໂຊນເຂົ້າໄປໃນຫັ້ນ ແຕ່ວ່າປ້າດາວລິນບໍ່ກ້າຍ່າງເຂົ້າໄປ ຢ້ານແຕ່ເພິ່ນບໍ່ໃຫ້ເຂົ້າໄປເນາະ ເພາະໂຊນນັ້ນຈະເປັນໂຊນທາງເຮືອນເພິ່ນຫັ້ນນະ. ງາມໆແບບນີ້ເລີຍ. ດຽວເຮົາຊິກັບແລ້ວນະ. ກໍຍັງເປັນແບບສະໄຕແບບຍັງອັນນັ້ນຢູ່ເດ້ ຍັງປົກກະຕິຢູ່ເດ້ທຸກຄົນ. ໃຫຍ່ເລີຍ ເປັນລໍ້ນະ ໃຫຍ່ງາມໆເລີຍ. ກໍຈະກາຍເປັນຄາເຟແອລາຍແຫ່ງທຳອິດໃນ ສປປ ລາວເນາະ ຫຼັງຈາກທີ່ເພິ່ນເປີດ ກໍແບບນີ້ເລີຍ. ດຽວປ້າດາວລິນຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະທຸກຄົນ. ນີ້ກໍຄືບັນຍາກາດຈຸດທີ່ມີຄົນແຊກັນຫຼາຍຢູ່ໄດ໋ເນາະ ເພາະເນື່ອງຈາກວ່າເພິ່ນເອົາຍົນມາໂຊແບບນີ້ຫັ້ນນະເນາະ. ໃນອະນາຄົດຖ້າເກີດວ່າເພິ່ນເປີດແລ້ວ ຄົນໜ້າຈະຮືຮາກັນມາຫຼາຍເລີຍໄດ໋ເນາະ. ແຕ່ຕອນນີ້ເພິ່ນຍັງບໍ່ທັນເປີດເທື່ອ ດັ່ງທີ່ໄດ້ເວົ້າມາ. ຮ້ານອາຫານນີ້ເຂົາເຈົ້າກໍເປີດມາໄດ້ 2 ປີແລ້ວເນາະ ແຕ່ວ່າປ້າດາວລິນກໍຫາກໍຮູ້ເນາະ ເຄີຍມາເຕີມນ້ຳມັນ ແລ້ວກໍເຄີຍຜ່ານມາເຂົ້າຫ້ອງນ້ຳອີ່ຫຍັງປ້ຳນີ້ຢູ່ ແຕ່ວ່າບໍ່ຮູ້ວ່າເປັນຮ້ານຄາເຟ ເປັນອີ່ຫຍັງຢູ່ໃນນີ້ຫັ້ນນະ ກໍບໍ່ຮູ້. ດຽວຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີເນາະ. ສະບາຍດີ.